ມາລະເດີປີນີ້ເນາະ ເລີ່ມແລ້ວ ເລີ່ມເປັນໝາກແລ້ວ ໝາກພິກ ໝາກເຜັດ ອາຍຸປະມານ 7 ເດືອນແລ້ວ ເລີ່ມເປັນໝາກຫຼາຍແລ້ວ. ປີນີ້ເຮັດບໍ່ຄ່ອຍຫຼາຍ ປະມານ 300-400 ຕົ້ນນີ້ແຫຼະ ເລີ່ມເປັນໝາກແລ້ວ ບາງຕົ້ນກໍສູງ ສູງຫຼາຍ ຕົ້ນເກືອບພຽງຫົວ. ເລີ່ມມີໝາກສຸກແດງ. ນີ້ເລີຍເນາະ ເຄັດລັບປ້ອງກັນແມງວັນທອງເຈາະໝາກ. ປີນີ້ບໍ່ໄດ້ຄຸມຜ້າຢາງ ແລ້ວກໍເລີຍແບບວ່າບໍ່ຄ່ອຍງາມ ບໍ່ຄຸມຜ້າຢາງນະ ຄວາມຊື້ນບໍ່ພໍ ດິນມັນຈະແຫ້ງ ແລ້ວກໍຕົ້ນບໍ່ຄ່ອຍໃຫຍ່ປານໃດ. ກໍປະມານນີ້ເນາະ ພຸ່ມກໍບໍ່ຄ່ອຍໃຫຍ່ປານໃດ ແຕ່ວ່າມັນຈະບໍ່ຄ່ອຍລົ້ມ ຄັນວ່າບໍ່ຄຸມຜ້າຢາງ ເພາະວ່າຕົ້ນມັນບໍ່ໃຫຍ່ປານໃດ.